ໂອເຄ ທຸກຄົນເນາະ ເຮົາກໍຊິໄດ້ເຂົ້າມາທັກທາຍ ແລ້ວກໍໂອ້ລົມກັບສາວໂສດຂອງເຮົາໃນມື້ນີ້ເນາະ. ໂດຍ ເອົາ ສະບາຍດີ. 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 ມາເຈີກັນຄັ້ງແລກມື້ນີ້ເນາະ. ໂດຍ. ທາງເຮົາກໍຊິໄດ້ຖາມຊື່ສຽງຮຽງນາມໃຫ້ FC ຫຼືວ່າໜຸ່ມໂສດຫຼາຍໆຄົນໄດ້ຮັບຮູ້ຄືກັນທຸກຄົນເນາະ. ໂດຍ. ແນະນຳໂຕແດ່ເອື້ອຍເອົາ. ຊື່ສາວແກ້ມ. ຊື່ສາວແກ້ມ. ໂດຍ. ອາຍຸ 25 ປີ. ອາຍຸ 25 ປີ. ໂດຍ. ໂອ້ ປັດຈຸບັນນີ້ຄືເປັນສາວໂສດ. ແມ່ນແລ້ວ. ເປັນສາວໂສດ ເຄີຍມີຄອບຄົວແລ້ວບໍ່? ເຄີຍມີແລ້ວ. ເຄີຍມີແລ້ວເນາະ. ໂດຍ. ມີລູກບໍ່? ແມ່ນ ມີລູກຕິດສອງຄົນ. ມີລູກຕິດຢູ່ສອງຄົນ. ໂດຍ. ອໍ ເອື້ອຍເຄີຍສ້າງຄອບຄົວມາແລ້ວເທື່ອໜຶ່ງແມ່ນບໍ່? ແມ່ນແລ້ວ. ເທື່ອໜຶ່ງເນາະ. ໂດຍ. ແລ້ວເລີກລາກັນມານີ້ດົນແລ້ວບໍ່? ປີກວ່າແລ້ວ. ປີກວ່າ. ແມ່ນ. ໃນການຢ່າກັນນີ້ເຮັດຖືກຕ້ອງຕາມຮີດເພິ່ນແລ້ວບໍ່? ໂດຍ. ສີກຫຍັງຮຽບຮ້ອຍເນາະ. ແມ່ນ. ແບບວ່າບໍ່ມີຄວາມເຍື່ອໃຍ ແລະ ຄວາມສຳພັນຕໍ່ກັນແລ້ວເນາະ. ແມ່ນ. ໂດຍ ໂດຍ ໂດຍ. ແລ້ວຄືໃນມື້ນີ້ນີ້ ຈັ່ງໃດ ມີຄວາມຄິດວ່າຢາກສ້າງຄອບຄົວອີກແມ່ນບໍ່? ແມ່ນ. ກໍເລີຍອອກມາເປີດໃຈເນາະ. ໂດຍ. ໂດຍ ໂດຍ ໂດຍ. ກ່ອນຊິເຂົ້າສູ່ເລື່ອງການເປີດໃຈຫາຄູ່ຄົນໃໝ່ເນາະ. ແມ່ນ. ຊິຂໍອະນຸຍາດຖາມເລື່ອງເກົ່າຈັກໜ້ອຍໜຶ່ງໄດ້ບໍ່? ໂດຍ. ຢາກຮູ້ວ່າສາເຫດທີ່ເລີກລາກັບຄົນເກົ່ານີ້ເປັນຍ້ອນຫຍັງ? ເພິ່ນຕິດຢາ. ໂອ້ ເປັນເຫດທີ່ແບບວ່າຫຼາຍໆຄົນນີ້ຄືຊິຮັບບໍ່ໄດ້ເນາະ ໃນສ່ວນໂຕນີ້. ໂດຍ. ເພາະວ່າເພິ່ນຕິດຢານະກະເປັນຈັ່ງໃດ ແບບທາງເອື້ອຍແບບຊວນເລີກບໍ່ ຫຼືວ່າຄຸຍກັນແນວໃດ? ແບບວ່າເພິ່ນຕິດສິ່ງໂຕນີ້ໄປເລີຍ ມັນກະຄຸຍກັນ ມັນກະບໍ່ເຂົ້າໃຈເລື່ອງຄອບຄົວຫັ້ນນະ ແບບມັນລົ້ມເຫຼວເບິດທຸກຢ່າງ. ແລ້ວໃນການຢ່ານີ້ ຄືເອື້ອຍເປັນຄົນອອກມາເອງບໍ່ ຫຼືວ່າແນວໃດ? ກະຕ່າງຄົນຕ່າງອອກ. ຕ່າງຄົນຕ່າງອອກ ແບບຄຸຍກັນ ເຮົາຢູ່ນຳກັນບໍ່ໄດ້ດອກ ເປັນຊັ້ນຈັ່ງຊີ້ເນາະ. ແມ່ນ. ແຕ່ວ່າເພິ່ນກໍເລືອກທາງເດີນນັ້ນເນາະ. ແມ່ນ. ໂດຍໆ ກໍເລີຍແບບຈົບກັນດ້ວຍຄວາມເຂົ້າໃຈເນາະ. ໂດຍ. ໂດຍ ນີ້ຄືສາເຫດ ແຕ່ກໍຢູ່ນຳກັນດົນບໍ່? ດົນ. ຈັກປີເອື້ອຍ? 5 ປີ. 5 ປີ. ໂອ້ ມີລູກກັນສອງຄົນ. ແມ່ນ. ແຕ່ວ່າລູກຢູ່ນຳເຈົ້າໝົດສອງບໍ່? ແມ່ນ ຢູ່ນຳຂ້ອຍເບິດ. ອໍ ຜູ້ຍິງຫຼືຜູ້ຊາຍລູກ? ຍິງໜຶ່ງ ຊາຍໜຶ່ງ. ໂອ້ ສັບຍິງສັບຊາຍ. ໂດຍ. ມີເອື້ອຍແມ່ນບໍ່? ແມ່ນ. ໂອ້ ມີນ້ອງເປັນຜູ້ຊາຍເພິ່ນກັນເນາະ. ຈັກປີລະລູກນະ? ຜູ້ໃຫຍ່ນະ 5 ປີ. ຜູ້ໃຫຍ່ 5 ປີ. ຜູ້ນ້ອຍ 2 ປີ. 2 ປີ. ໂອ້ ໂດຍໆ ທຸກຄົນເນາະ ກໍເປັນສາວໂສດ ຫຼືວ່າເປີດໃຈເທື່ອຮອບສອງວ່າຊັ້ນຊະເນາະ ໃນການສ້າງຄອບຄົວ. ໂດຍໆ ຄົນທີ່ສ້າງຄອບຄົວລຸ້ນກ່ອນນີ້ ລຸ້ນລາວຄາວດຽວກັນບໍ່? ແມ່ນ. ລຸ້ນລາວຄາວດຽວ. ຖ້າເກີດວ່າມາສ້າງອີກເທື່ອນີ້ໄດ້ຊະ? ຊິເອົາຄົນອາຍຸຫຼາຍກວ່າ. ປະມານເທົ່າໃດ? 30 ຮອດ 70. 30 ຮອດ 70 ເລີຍບໍ່? ແມ່ນ. ໂອ້ 70 ນີ້ມັນຊິຈັ່ງໃດເອື້ອຍ ຊິຮັບໄດ້ອີ່ຫຼີບໍ່? ໄດ້. ໂອ້ ຮອດ 70 ພຸ້ນເນາະ. ໄດ້ ແມ່ນ. ຮອດ 70 ອີ່ຫຼີ. ໂດຍ. ແບບວ່າເຮົາເຄີຍຜ່ານມາແລ້ວ ພວກອາຍຸລຸ້ນລາວຄາວດຽວ ມັນບໍ່ເປັນຕາຫັ້ນນະ. ເອົາງ່າຍໆ ຄືໄວລຸ້ນເນາະ. ແມ່ນ. ໄວໃນໄວດຽວກັນ. ແມ່ນ. ກະສ້າງມາແລ້ວ ຖ້າວ່າຈະສ້າງອີກລອບສອງນີ້ເນາະ ກໍຂໍສ້າງກັບຄົນທີ່ມີອາຍຸຫຼາຍກວ່າ. ໂດຍ. ລອງແລ້ວກໍຊິໄດ້ຮູ້ວ່າ ລະຫວ່າງລຸ້ນດຽວກັນກັບລຸ້ນໃຫຍ່ກວ່າເຮົານີ້ ມັນຊິເປັນແນວໃດເນາະ. ໂດຍ. ໂດຍໆ ແລະຕ້ອງຈຳກັດຢູ່ບໍ່? ຕ້ອງເປັນໜຸ່ມໄທ ໜຸ່ມລາວ ໜຸ່ມຫຍັງຊີ້ຫັ້ນນະ? ໄທລາວຄຸຍໄດ້ເບິດ ຕ່າງປະເທດກໍຄຸຍໄດ້. ໂອ້. ບໍ່ຈຳກັດເນາະ. ເວົ້າງ່າຍກໍບໍ່ຈຳກັດເນາະ. ແມ່ນ ຂໍພຽງແຕ່ເພິ່ນມີຄວາມສາມາດດູແລເຮົາ ລູກ ແມ່ໄດ້ແລ້ວ ໂອເຄ. ບໍ່ຈຳກັດວ່າຊິເປັນໄທລາວ. ໂດຍໆ ແລ້ວຢູ່ໃນເຮືອນທັງໝົດນີ້ມີຈັກຄົນຢູ່ເຮືອນນະ? ເຈັດຄົນ ແຕ່ກໍຕ່າງຄົນຕ່າງຢູ່ຄອບຄົວຂອງໃຜມັນແລ້ວ. ອໍ ແລະປັດຈຸບັນທີ່ເຈົ້າ ເຮືອນທີ່ເຈົ້າຢູ່ຈັກຄົນຊະ? ຊຸມື້ນີ້ຢູ່ສີ່ຫ້າຄົນນີ້ແຫຼະ. ພໍ່ກັບແມ່ຢູ່ນຳເຈົ້າບໍ່? ພໍ່ແມ່ເພິ່ນແຍກທາງກັນແລ້ວ. ອໍ ສະແດງວ່າພໍ່ກັບແມ່ນີ້ຕ່າງຄົນຕ່າງໄປແມ່ນບໍ່ ເພິ່ນກໍໄດ້? ແມ່ນ. ອໍ. ແຕ່ຊ່ວງສະໄໝຂ້ອຍຮຽນພຸ້ນແຫຼະ ເພິ່ນແຍກທາງກັນ. ແຕ່ປັດຈຸບັນນີ້ກໍມີແຕ່ອ້າຍເອື້ອຍນ້ອງແມ່ນບໍ່? ແມ່ນ. ໂອ້ ແລ້ວເອື້ອຍອ້າຍນ້ອງເຈົ້າຈັກຄົນຊະ? ເຈັດຄົນ. ເຈັດຄົນເນາະ. ໂດຍ. ໂອ້ ທີ່ວ່າມາເຈັດຄົນຄືອ້າຍເອື້ອຍນ້ອງ. ແມ່ນ. ໂດຍ ໂດຍ ໂດຍ. ແຕ່ປັດຈຸບັນນີ້ກໍເຮັດໄຮ່ເຮັດນາຢູ່ບໍ່? ບໍ່ໄດ້ເຮັດ ມີແຕ່ຊື້ເຂົ້າກິນ ເພາະວ່າມັນບໍ່ມີຄົນພາເຮັດເດ້. ກັນກັບຜົວເຈົ້າຂອງກໍເລີກແລ້ວ. ໂດຍ ແຕ່ວ່າມີຢູ່ໄຮ່ນາຕາກ້າແມ່ນບໍ່? ແມ່ນ ມີຢູ່. ຂາດແຕ່ຜູ້ນຳພາເຮັດ. ແມ່ນ. ໃນເຮືອນບໍ່ມີຜູ້ຊາຍເລີຍບໍ່ ໃນເຮືອນ ແບບຢູ່ນຳກັນທຸກມື້ນີ້? ບໍ່ ບໍ່ມີ. ມີແຕ່ແມ່ຍິງບໍ່? ໂດຍ. ໂອ້ ຜູ້ຊາຍເພິ່ນກໍມີຄອບຄົວຂອງເພິ່ນແລ້ວ. ເພິ່ນກໍໄປຢູ່ນຳເມຍເພິ່ນເນາະ. ແມ່ນ. ເກີດວ່າໄຮ່ນາຕາກ້າຄັນໄດ້ເຮັດນີ້ ກຸ້ມຢູ່ກຸ້ມກິນບໍ່? ໂດຍ ກຸ້ມຢູ່ ຖ້າມີຜູ້ພາເຮັດ. ເຂົ້າໄດ້ຫຼາຍບໍ່ແຕ່ລະປີ? 100 ປາຍ. ໂອ້ ມັນກໍກວ້າງເຕີບເນາະຊັ້ນເນາະ. ໂດຍ. ພຽງແຕ່ວ່າຂາດແຕ່ຜູ້ນຳພາເຮັດເນາະ. ແມ່ນແລ້ວ. ກໍເລີຍປັດຈຸບັນຕ້ອງຫາເງິນຊື້ເຂົ້າກິນແມ່ນບໍ່? ໂດຍ. ໂອ້ ໃນການຫາເງິນມາຊື້ເຂົ້ານີ້ ໄປຫາທາງໃດແບບໄດ້ເງິນມາຊື້ເຂົ້າຊື້ນ້ຳນີ້? ແບບມີຄົນຮັບຈ້າງໃຫ້ ໄປດຳໄຮ່ດຳນາ ຫຼືວ່າກ່ຽວເຂົ້າ ຂົນມັນຕັດອ້ອຍຫັ້ນນະ. ໂອ້. ຂ້ອຍກໍໄປ. ແບບວ່າຫາໄປຕາມຍາມເນາະ. ແມ່ນ. ແບບວ່າຍາມນີ້ເພິ່ນຈ້າງເຮັດນີ້ ຍາມນີ້ເພິ່ນເຮັດນີ້ ເຮົາກໍໄປແມ່ນບໍ່? ແມ່ນ. ພໍໄດ້ເງິນຊື້ເຂົ້າກິນເນາະ. ໂດຍ. ໂອ້ ອ້າຍນ້ອງກໍຫານຳກັນລະວ່າ ຜູ້ທີ່ຢູ່ນຳກັນທຸກມື້ນີ້? ບໍ່ ເພິ່ນຢູ່ຄອບຄົວໃຜມັນ. ອໍ. ມີແຕ່ຂ້ອຍກັບແມ່ກັບລູກ ແລ້ວກໍນ້ອງໄອເດຍ. ໂດຍ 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 ໂດຍ. ອ່ະ ກໍຖືວ່າຂາດແຕ່ຜູ້ນຳພາເນາະ ເລື່ອງໄຮ່ເລື່ອງນາເນາະ. ໂດຍ. ອໍ ແລະໃນເລື່ອງການແບບສ້າງຄອບຄົວເນາະ ຖ້າວ່າໄດ້ລົມກັນແລ້ວເນາະ ແບບວ່າຕ່າງຄົນຕ່າງມັກກັນຈັ່ງຊີ້ນະ ເຖິງຂັ້ນວ່າໝັ້ນແຕ່ງກັນຈັ່ງຊີ້ນະ ອອກເຮືອນໄດ້ຢູ່ບໍ່? ໄດ້. ໄປຢູ່ນຳສາມີໄດ້ເນາະ? ໄປຢູ່ນຳເພິ່ນຢູ່ໄທນັ້ນໄປບໍ່ໄດ້ ແຕ່ວ່າອອກເຮືອນຢູ່ບ້ານຕົວເອງນະໄດ້. ແຕ່ວ່າແມ່ເພິ່ນປ່ວຍເດ້ ແມ່ເພິ່ນໄປໃສມາໃສບໍ່ໄດ້ ເພິ່ນເຮັດອີ່ຫຍັງເອງທຸກຢ່າງບໍ່ໄດ້ເລີຍນະ. ເພິ່ນຕົກບັນໄດເຮືອນ. ຄວາມໝາຍທີ່ວ່າອອກເຮືອນໄດ້ກໍແປວ່າອອກໄປສ້າງເຮືອນອີກຫຼັງໜຶ່ງ. ແມ່ນ. ແຕ່ວ່າຢູ່ໃນບໍລິເວນແຖວບ້ານເຮົານີ້. ແມ່ນ. ແຕ່ວ່າໃຫ້ໄປຢູ່ນຳເພິ່ນແບບ ຖ້າເກີດວ່າລົມຜູ້ບ່າວໄທນີ້ ຄືແມ່ນໄປຢູ່ນຳບໍ່ໄດ້ເນາະ. ແມ່ນ. ໂອ້ ທຸກຄົນເນາະ ບາງທີເນາະ ໃນການສ້າງຄອບຄົວ ບາງທີທາງສາມີເຮົານີ້ອາດຈະບໍ່ສະດວກໃນການຢູ່ແບບຫຼາຍໆຄົນເນາະ. ແມ່ນ. ຢາກສ້າງບ້ານສັກຫຼັງໜຶ່ງເນາະ ພໍຢູ່ນຳກັນ ສາມີພັນລະຍາ ຫຼືວ່າລູກເຮົາເນາະ. ແມ່ນ. ກະໄດ້ຢູ່ໂຕນີ້ເນາະ. ໂດຍ. ໂອ້ ຄືທາງເຈົ້າວ່າແມ່ຍັງຕົກຂັ້ນໄດບໍ່? ໂດຍ. ດົນແລ້ວບໍ່ເພິ່ນຕົກມານີ້? 4-5 ເດືອນແລ້ວ ແຕ່ວ່າເພິ່ນເຮັດຫຍັງບໍ່ໄດ້ນະ. ໂອ້ ໄປເຮັດຈັ່ງໃດ ສາເຫດເປັນໃດຄືວ່າຕົກຂັ້ນໄດຍ້ອນນີ້? ເພິ່ນບໍ່ສຳບາຍ ແລ້ວເພິ່ນວິນຫົວ ເພິ່ນຂຶ້ນໄປນອນເທິງເຮືອນ ແລ້ວເພິ່ນຕົກລົງມາ. ເປັນວິນກະທັນຫັນ. ໂດຍ. ໃນການຢູ່ໃກ້ຂັ້ນໄດ. ແມ່ນ ເພິ່ນໜ້າມືດ. ໂອ້ ເພິ່ນອາຍຸຫຼາຍປານໃດທາງແມ່? 60 ກວ່າແລ້ວ. ໂອ້ ຖືວ່າຕາມໄວຜູ້ເຖົ້າເນາະ. ໂດຍ. ຢາກວູບກໍວູບບາດດຽວ ວ່າແຕ່ຜູ້ເຖົ້າເນາະ ໄວລຸ້ນເຮົາກໍຄືກັນ. ແມ່ນ. ຖ້າມັນແບບເປັນວິນເປັນຫຍັງມານີ້ ກໍສະແດງວ່າແມ່ທຸກມື້ເຮັດຫຍັງບໍ່ໄດ້ແມ່ນບໍ່? ແມ່ນ. ແຕ່ວ່າເພິ່ນລຸກໄດ້ຢູ່ບໍ່? ລຸກໄດ້ຢູ່ ແຕ່ກໍໄປໄດ້ອັນບໍ່ໄກຫັ້ນນະ. ຍາກໆແດ່ຈັກໜ້ອຍເນາະ. ແມ່ນ. ໂອ້ ແບບວ່າສະໄຕລ໌ແບບເພິ່ນເຈັບເພິ່ນຫຍັງຫັ້ນແຫຼະເນາະ. ແມ່ນ. ແຕ່ລະມີການປິ່ນປົວຮັກສາຢູ່ບໍ່? ກໍປິ່ນປົວຢູ່ ແຕ່ກໍຊິບໍ່ຫຼາຍເນາະ ເພາະວ່າມັນບໍ່ມີເງິນນະດຽວນີ້. ຄ່າໃຊ້ຈ່າຍຫຼາຍບໍ່ໃນການປິ່ນປົວແມ່ແຕ່ລະເທື່ອນີ້? ກໍຫຼາຍຢູ່. ເປັນເຈົ້າບໍ່ຫາເງິນປິ່ນປົວ? ພີ່ນ້ອງກໍຍື່ນມືຊ່ວຍຢູ່ບໍ່? ຍື່ນມືຊ່ວຍຢູ່ ແຕ່ເພິ່ນກໍຄອບຄົວໃຜມັນ ແລ້ວກໍເຮົາກໍບໍ່ກ້າຂໍເພິ່ນຫັ້ນນະ. ເອົາງ່າຍໆ ຄືຫຼັກໆກໍຄືແມ່ນທາງເຈົ້າເນາະ. ແມ່ນ. ແຕ່ຖ້າວ່າອ້າຍນ້ອງມີກໍເພິ່ນຍື່ນຢູ່ເນາະ. ແມ່ນ. ກໍຍັງດີເນາະ ໃຄກວ່າວ່າທີ່ເພິ່ນປະເລີຍຊັ້ນດອກເນາະ. ໂດຍ. ໂອ້ ປັດຈຸບັນນີ້ກໍຫາເງິນຊື້ເຂົ້າແດ່. ໂດຍ. ແລະແມ່ເປັນໃດ ເພິ່ນ ຖ້າຕ້ອງໄດ້ຮັກສາທຸກໆເດືອນບໍ່ ຫຼືວ່າຮັກສາຕາມມີເງິນນີ້? ຮັກສາຕາມມີເງິນ. ເພິ່ນໄດ້ກິນຢົງກິນຢາບໍ່ຊະທຸກມື້ນີ້? ກິນ ກິນຕະຫຼອດ ຖ້າຂາດຢາຄືບໍ່ໄດ້ ເພິ່ນຢູ່ບໍ່ໄດ້. ຢານີ້ຊື້ຕາມສຸກສາລາບໍ່ ຫຼືວ່າຕ້ອງໄປໂຮງໝໍ? ເອົາຕາມຄລີນິກກໍໄດ້ ສຸກສາລາກໍໄດ້. ອໍ ຫຼາຍບໍ່ ຊຸດໜຶ່ງ ແບບເທື່ອໜຶ່ງໄປເອົາຢາ? ຫຼາຍຢູ່ ປະມານ 500. ປະມານ 500 ບາດແມ່ນບໍ່? ໂດຍ. ໂອ້ ກຸ້ມເດືອນບໍ່? ບໍ່ກຸ້ມ. ປະມານຈັກມື້ນີ້ການກິນຢາມັນ? ປະມານທິດກວ່າ. ປະມານອາທິດກວ່າກໍຄືເບິດເນາະ. ໂດຍ. ຖ້າວ່າບໍ່ໄດ້ກິນຢານີ້ແມ່ນເພິ່ນເຈັບເພິ່ນປວດຈັ່ງຊີ້ແມ່ນບໍ່? ແມ່ນ ເສັ້ນເອັນເພິ່ນ. ໂອ້ ເພິ່ນຂາດຢາບໍ່ໄດ້ ແບບວ່າຕ້ອງໄດ້ກິນຢາລະງັບຕະຫຼອດເນາະ. ແມ່ນ. ໂອ້ ຄືມາໃນມື້ນີ້ກໍມາເຮືອນນີ້ ເປັນເຮືອນຈັ່ງໃດ ເຮືອນພີ່ນ້ອງບໍ່ ເຮືອນໝູ່ອັນນີ້? ເຮືອນໝູ່. ເຮືອນໝູ່ເນາະ. ແມ່ນ. ອໍ ດຽວມື້ໜ້າທຸກຄົນເນາະ ຖ້າມີໂອກາດ ເຮົາກໍຊິໄດ້ໄປຖ່າຍເຮືອນເພິ່ນໄດ້ຢູ່ບໍ່? ໄດ້. ເນາະ ໄປຖ່າຍເບິ່ງວ່າ ເບິ່ງວ່າບັນຍາກາດໃນເຮືອນນີ້ເປັນແນວໃດ ແມ່ເປັນແນວໃດ ໃຫ້ FC ເພິ່ນໄດ້ຮັບເບິ່ງນຳກັນຫັ້ນນະ. ແມ່ນ. ບາງທີຢ້ານວ່າເອື້ອຍແບບເວົ້າມາຊື່ໆບໍ່ ຈັ່ງໃດຈັ່ງຊີ້ຫັ້ນນະເນາະ. ໂດຍ. ໂອກາດໜ້າເນາະ. ໂດຍ. ມື້ນີ້ເພາະວ່າ ຄືວ່າແລ້ວກໍມີໝູ່ເພິ່ນຢາກເປີດໃຈ ກໍເລີຍມາເຮືອນເພິ່ນທີດຽວເລີຍເນາະ. ໂດຍ. ອ່ະ ຊິເວົ້າເລື່ອງການສ້າງຄອບຄົວເນາະ ບັດນີ້ເນາະ. ໂດຍ. ເອົາ ໃນການສ້າງຄອບຄົວນີ້ ທາງເຈົ້ານີ້ມັກຜູ້ຊາຍແບບໃດບໍ່ ເພື່ອທີ່ຊິເຂົ້າມານີ້? ບໍ່ເລືອກ ໜ້າຕາແບບໃດກໍຄຸຍໄດ້. ຂໍແຕ່ວ່າຮັກຄອບຄົວເຮົາໄດ້ ເຮົາກໍຮັບໄດ້ນະ. ໂອ້ ຊິເປັນຄົນໜ້າຕາຈັ່ງໃດຈັ່ງໃດກໍແລ້ວແຕ່ເນາະ. ແມ່ນ. ໜຶ່ງມາຫຼັກໆ ຜູ້ຍິງເຮົາ ຫຼືວ່າຫຼາຍໆຄົນຢາກເຈີກໍຄືໜຶ່ງ ຜູ້ຊາຍທີ່ໃຈດີເນາະ. ແມ່ນ. ໃຈດີ ອົບອຸ່ນ ຫຼືວ່າດູແລເນາະ. ແມ່ນ. ເທກແຄ ຫຼືວ່າ ເວົ້າງ່າຍຄືໃສ່ໃຈຄອບຄົວວ່າຊັ້ນຊະເນາະ. ແມ່ນ. ຂໍພຽງແຕ່ເພິ່ນຊື່ສັດຕໍ່ເຮົາ ບໍ່ມັກຕົວະມັກຫຍັງ. ໂດຍ ໂດຍ. ເຮົາຮັບໄດ້ ນິໄສແນວໃດກໍໃຫ້ເປີດແນວນັ້ນ ບໍ່ໃຫ້ປິດບັງ. ບໍ່ໃຫ້ປິດບັງ ມີຫຍັງກໍໃຫ້ເວົ້າ ແມ່ນ ຕໍ່ໜ້າກັນຕົງໆເນາະ. ແມ່ນ. ຮັບໄດ້ຄືຮັບ ຮັບບໍ່ໄດ້ກໍຄືບອກ ແກ້ໄຂບໍ່ໄດ້ກໍຈັ່ງວ່າກັນໃໝ່ອີກເທື່ອໜຶ່ງເນາະ. ແມ່ນ. ໂດຍ ໂດຍ ແລະຖ້າເກີດວ່າໄດ້ສ້າງຄອບຄົວ ຫຼືວ່າຄົນທີ່ເຈົ້າມັກ ແຕ່ວ່າເພິ່ນນີ້ມາຢູ່ນຳບໍ່ໄດ້ຈັ່ງຊີ້ນະ ແຕ່ວ່າເພິ່ນຢາກໃຫ້ແບບວ່າ ຖ້າມີໂອກາດແບບ ຈັ່ງໃດ ທ່ຽວເອົາຈັ່ງຊີ້ໄດ້ບໍ່ ຈັ່ງຊີ້ຫັ້ນນະ? ໄດ້ ທ່ຽວເອົາກໍໄດ້. ໄດ້ຢູ່ເນາະ. ແບບເພິ່ນມາຢູ່ໄດ້. ບາງທີເພິ່ນມາຢູ່ ເພິ່ນບໍ່ສະດວກໃນການໄປວຽກໄປງານເພິ່ນປະມານນີ້ຫັ້ນນະ. ແຕ່ວ່າເພິ່ນໃຫ້ເຈົ້ານີ້ທ່ຽວມາພີ້ແດ່ ທ່ຽວໄປບ້ານເພິ່ນແດ່ ຈັ່ງຊີ້ໄດ້ຢູ່ເນາະ? ໄດ້ຢູ່. ໂອ້ ບໍ່ແມ່ນວ່າໄປບໍ່ໄດ້ເນາະ. ໂດຍ. ແລະທາງເຈົ້ານີ້ເຄີຍໄປເຮັດງານທາງໃດຢູ່ບໍ່ນີ້ບໍ່? ບໍ່ເຄີຍໄປກຸງເທບ ມີແຕ່ເຮັດຢູ່ລາວ. ເຮັດແຕ່ຢູ່ລາວ. ທັງວຽງ ທັງປາກເຊ ທັງສະຫວັນນີ້ແຫຼະ. ໂອ້ ສ່ວນຫຼາຍໄປເຮັດງານກ່ຽວຫຍັງສ່ວນຫຼາຍນີ້? ງານໂຮງງານ ແລ້ວກໍງານຮ້ານໝູກະທະ. ໂອ້ ແຕ່ວ່າປັດຈຸບັນນີ້ບໍ່ໄດ້ເຮັດວຽກເຮັດງານຫຍັງແມ່ນບໍ່? ໂດຍ ຫາລູກເດ້ຊະ. ຫາລູກແດ່ ຫຼືວ່າເບິ່ງແມ່ແດ່. ໂດຍ. ໂອ້ ຍັງມີພາລະທາງເຮືອນຢູ່ ຍັງໄປບໍ່ໄດ້. ກະຊິ ຖ້າເກີດວ່າບໍ່ໄດ້ໄປທາງໃດຈັ່ງຊີ້ແຫຼະ ເງິນໃນການເງິນຊື້ເຂົ້າຊື້ນ້ຳເດ້ຊະ? ກະເອື້ອຍອ້າຍນ້ອງຫັ້ນແຫຼະ ເພິ່ນຊ່ອຍໄປກ່ອນ. ໂອ້ ໂຕນີ້ກະອາໄສເພິ່ນກ່ອນເນາະ. ໂດຍ. ໂອ້ ຖ້າມີຄົນດູແລກະເພິ່ນກະຈັ່ງຊິປ່ອຍ ເພິ່ນວ່າ. ຖ້າວ່າມີຜູ້ທີ່ເຂົ້າມາດູແລ ຫຼືວ່າແບ່ງເບົາພາລະໄດ້ເນາະ. ໂດຍ. ໂດຍ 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 ແຕ່ມື້ກໍມີໂທລະສັບໃຊ້ຢູ່ຕິ? ມີຢູ່. ມີຢູ່ເນາະ ຫຼິ້ນສະດວກຢູ່ບໍ່? ໂດຍ ສະດວກຢູ່. ອໍ ກະຊິໄດ້ແບບວ່າ ຖ້າເກີດວ່າມີແບບຜູ້ມັກຮັກສົນໃຈຢາກໂອ້ລົມກັບເຈົ້າເນາະ. ໂດຍ. ກະລອງຄຸຍກັນລອງເບິ່ງເນາະ. ໂດຍ. ວ່າຊິເປັນແນວໃດ ຖ້າເກີດວ່າໄດ້ລົມກັບໃຜແລ້ວນີ້ ຊິເບິ່ງໃຈກັນດົນບໍ່ ກ່ອນຊິສ້າງຄອບຄົວນີ້? ປະມານປີ. ປະມານປີບໍ? ໂດຍ. ໂອ້ ຖ້າເກີດແບບນີ້ໄດ້ຊະເນາະ ເວົ້າເລື່ອງເນື້ອຄູ່ເນາະ ບາງທີແບບຄົນທີ່ມີອາຍຸຫຼາຍ ຢ່າງເຊັ່ນ 60 ຫຼື 70 ທີ່ຈະວາງໄວ້ນີ້ ແຕ່ເພິ່ນລໍບໍ່ໄດ້ ບໍ່ໄຫວ ຊິຈະຂໍເບິ່ງເວລາ ຫຼືວ່າເບິ່ງໃຈສັກເດືອນໜຶ່ງ 2 ເດືອນຈັ່ງຊີ້ນະ ຊິໄດ້ຢູ່ບໍ່? ພໍເປັນໄປໄດ້ຢູ່ບໍ່ສຳລັບເຈົ້າ? ໂດຍ. ໄດ້ຢູ່ເນາະ. ໂດຍ. ອັນນີ້ເຮົາເວົ້າເລື່ອງຕາມໄວເພິ່ນຈັ່ງຊີ້ຫັ້ນນະ. ແມ່ນ. ໂດຍ ຄືທາງເຮົານີ້ແບບວ່າອາຍຸເທົ່າໃດກໍ 25 ປີເນາະ. ໂດຍ. ຄືເຮົານີ້ລໍໄດ້ປີ 2 ປີເນາະ. ແມ່ນ. ແຕ່ວ່າເພິ່ນອາຍຸຫຼາຍກະຄືຊິລໍບໍ່ໄດ້ ແຕ່ຖ້າເຈີແບບອາຍຸປະມານ 30 ປາຍ ຫຼືວ່າ 30 ຫຼືວ່າ 20 ປາຍກັນນີ້ກະໜ້າຈະລໍໄດ້ຢູ່ປະມານນີ້ເນາະ. ໂດຍ. ແບບວ່າທາງເຈົ້າກໍມີລູກ ຖ້າເພິ່ນກໍມີລູກນີ້ກໍລົມກັນໄດ້ຢູ່ເນາະ. ເພິ່ນມີລູກ ເຮົາມີລູກນີ້ກໍຊິບໍ່ຢາກປານໃດນະ ຢ້ານເພິ່ນບໍ່ຮັກລູກເຮົາ. ເບາະ? ໂດຍ. ອໍ ຢ້ານມັນສັບສົນກັນຫັ້ນນະ. ເບາະ? ຈັກອັນໃດລູກເພິ່ນ ຈັກອັນໃດລູກເຮົາຫັ້ນນະ. ແບບໃດຊະ ຖ້າເກີດວ່າສ້າງຄອບຄົວນີ້ ຂໍຄົນທີ່ບໍ່ມີລູກບໍ່ ຫຼືວ່າແນວໃດ? ແມ່ນ ແບບວ່າເຮົາມີລູກຕິດຢູ່ແລ້ວນະ ເຮົາບໍ່ຂໍຄົນທີ່ມີລູກຕິດ. ແຕ່ແບບນີ້ຊະ ແບບເພິ່ນອາດຈະມີລູກຢູ່ ແຕ່ວ່າລູກເພິ່ນໃຫຍ່ແບບສ້າງຄອບຄົວເພິ່ນແລ້ວ ແຕ່ວ່າເພິ່ນຢູ່ຜູ້ດຽວໃນປັດຈຸບັນນີ້ນະ. ໄດ້ຢູ່ແບບນັ້ນ. ໄດ້ຢູ່ເນາະ. ໂດຍ. ແຕ່ຖ້າວ່າເພິ່ນມີລູກນ້ອຍລຸ້ນລາວ ຫຼືວ່າໄວດຽວກັບລູກເຮົານີ້ ຄືບໍ່ໂອເຄປານໃດແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ກະແລະຄິດວ່າ ຖ້າເພິ່ນມີລູກແລ້ວ ບໍ່ລົມຈັ່ງຊີ້ນະ ບໍ່ແມ່ນເນາະ. ບໍ່ ລູກເພິ່ນໃຫຍ່ແລ້ວ ໂອເຄ ຖ້າລູກລຸ້ນລາວຄາວດຽວກັນ ມັນບໍ່ໂອເຄນະ. ຢ້ານແບບວ່າຄວາມຮັກແພງຕໍ່ລູກມັນຊິບໍ່ສ່ຳກັນແມ່ນບໍ່? ແມ່ນ. ຢາກໃຫ້ຕາແບບວ່າຢ້ານລຳອຽງປະມານນີ້ເນາະ. ໂດຍ. ໂອ້ ໂດຍ ແຕ່ສຳລັບຜູ້ໃດທີ່ວ່າມີລູກສາວລູກຊາຍແບບໃຫຍ່ແລ້ວເນາະ ມີວຽກມີງານເປັນຂອງຕົວເອງ ຫຼືວ່າມີຄອບຄົວແລ້ວນີ້ກໍໄດ້ແບບນີ້ເນາະ. ໂດຍ ກຳລັງຕົກໃຈວ່າອາຍຸ 50 60 70 ນີ້ຕ້ອງມີລູກມີຫຍັງຢູ່ແລ້ວເນາະ. ແມ່ນ. ໂດຍ ແລະ ສິ່ງທີ່ທາງເຈົ້າທີ່ບໍ່ຢາກເຈີທີ່ສຸດໃນຕົວຕົນຜູ້ຊາຍນີ້ຄືສິ່ງໃດ ບໍ່ເອື້ອຍບອກ? ຄືແບບຕິດເຫຼົ້າຕິດຢານີ້ແຫຼະ. ຕິດເຫຼົ້າຕິດຢາ. ບໍ່ຢາກເຈີເລື່ອງຕົວນີ້ແຫຼະ. ຈິບໆເບົາໆໄດ້ບໍ່ ເຫຼົ້າຢາເຫຼົ້າເບຍຈັ່ງຊີ້ນະ? ໄດ້ຢູ່ ແຕ່ຖ້າທຸກມື້ທຸກມື້ກໍຊິຮັບບໍ່ໄຫວ. ກິນແບບ ໂອ້ ລືມບ້ານລືມເຮືອນ ລືມຫົນທາງເຂົ້າເຮືອນນີ້ ຄືຊິບໍ່ໄດ້ແບບນີ້ເນາະ. ໂດຍ. ອໍ ຢ່າງເຊັ່ນແບບວ່າ ຍົກຕົວຢ່າງກໍຄືດົນໆເນາະ ໝູ່ມາຢ້ຽມມາຢາມເນາະ. ໂດຍ. ກະໄດ້ຢູ່ຕົວນີ້ເນາະ ສັງສັນດົນໆເທື່ອ. ບໍ່ໄດ້ແມ່ນວ່າຈຳກັດວ່າບໍ່ໃຫ້ກິນເລີຍ ບໍ່ໃຫ້ອັນນັ້ນເລີຍເນາະ. ແມ່ນ. ອໍ ຢ່າງເຊັ່ນກົດສູບຢາສູບທຳມະດານີ້ໄດ້ຊະ? ກະຮັບໄດ້ຢູ່. ຮັບໄດ້ຢູ່ເນາະ. ໂດຍ. ຍົກເວັ້ນແຕ່ຢາເສບຕິດເນາະ. ໂດຍ. ພວກຜິດກົດໝາຍປະມານນີ້ຊະເນາະ. ແມ່ນ. ໂດຍ. ພວກຢາສູບນີ້ມັນກະອາດຊິມີອັນນັ້ນ ອີ່ຫຍັງຂອງເພິ່ນຫັ້ນນະ ແບບເພິ່ນຂາດບໍ່ໄດ້ຫັ້ນນະ. ແບບວ່າເຄີຍສູບກ່ອນທີ່ຈະມາເຈີກັບເຮົາເນາະ. ແມ່ນ. ວ່າງ່າຍໆຄືມັນກະບໍ່ແມ່ນວ່າຜິດກົດໝາຍວ່າຊັ້ນຊະເນາະ. ແຕ່ຖ້າວ່າເປັນພວກເສບຕິດທີ່ຄືເຈົ້າເຄີຍເຈີມານີ້ ມັນຜິດຕອນນັ້ນ ມັນຢູ່ວ່າຈັ່ງໃດ ຢູ່ແລ້ວຢູ່ນຳກັນບໍ່ໄດ້ ວ່າງ່າຍກັນເນາະ. ໂດຍ. ມີການຖົກຖຽງຕີກັນບໍ່ ແບບນັ້ນ? ກະມີຢູ່ບາງຄັ້ງບາງຄາວ. ມັນກະຄືຕາມອາລົມຈາກການຫິວເນາະ ເພິ່ນກະເນາະ. ແມ່ນ. ໂດຍ ແຕ່ວ່າທາງເຈົ້ານີ້ກະເຄີຍຖ່າຍຄລິບ ເຄີຍເປີດໃຈທາງໃດຢູ່ບໍ່ນີ້? ມີແຕ່ເປີດທາງຊ່ອງຂອງສາວບຸນປຽງ. ໂອ້ ດົນແລ້ວບໍ່? ດົນເຕີບແລ້ວ. ຮອດແລ້ວບໍ່ເດືອນ? ຮອດແລ້ວ. ແຕ່ບໍ່ທັນໄດ້ຮ້ອງເຂົ້າ. ໂອ້ ແຕ່ວ່າມີບໍ່ຜູ້ລົມທຸກມື້ນີ້? ມີກະ ໂອ້ ຈັກແບບໃດນະ ເພິ່ນກະບໍ່ໄດ້ໃສ່ໃຈເຮົາ ເຮົາກະບໍ່ໄດ້ໃສ່ໃຈເພິ່ນນະ. ໂອ້ ສະໄຕລ໌ແບບວ່າລົມຫຼິ້ນຫົວໆຊື່ໆແມ່ນບໍ່? ແມ່ນ. ໂອ້ ແຕ່ຄືທາງເຈົ້ານີ້ມີຄວາມຈິງໃຈເນາະ. ແມ່ນ. ແບບວ່າຢາກເຈີຄົນທີ່ແບບວ່າຢາກສ້າງຄອບຄົວນຳກັນອີ່ຫຼີແມ່ນບໍ່? ແມ່ນ. ແຕ່ວ່າເຜອີນເພິ່ນໄປເຈີຄົນທີ່ວ່າບໍ່ຄ່ອຍໃສ່ໃຈເຮົາແມ່ນບໍ່? ໃນການບໍ່ໃສ່ໃຈເອື້ອຍແບບໃດ? ແບບດົນໆທັກມາເທື່ອໜຶ່ງບໍ່ ຫຼືວ່າແນວໃດ? ແບບເພິ່ນບໍ່ສົນໃຈດູແລເທກແຄເຮົາຫັ້ນນະ ແບບວ່າຢາກຄືເພິ່ນບໍ່ຮັກບໍ່ແພງເຮົາກັບລູກຫັ້ນນະ ແລ້ວກະ ໂອ້ ແບບນັ້ນແຫຼະ. ແບບລົມໄປຊື່ໆ ລົມກໍໄດ້ ບໍ່ລົມກໍໄດ້ ປະມານນີ້ແມ່ນບໍ່? ແມ່ນ. ເພິ່ນເປັນຄົນທາງໃດເພິ່ນນະ? ທາງຝັ່ງໄທ. ໂອ້ ໜຸ່ມຫຼາຍຄົນບໍ່ທີ່ລົມກັນທຸກມື້ນີ້? ສອງຄົນ. ສອງຄົນ. ໂດຍ ເປັນຄືກັນເບິດເລີຍບໍ່? ຫຶ? ເປັນຄືກັນເບິດເລີຍບໍ່ ສອງຄົນທີ່ຈະລົມນີ້? ແມ່ນ. ກໍເລີຍຈະ ມື້ນີ້ກະໃນເມື່ອວ່າຄົນທີ່ເຮົາລົມນີ້ມັນບໍ່ເປັນຕາເນາະ ແມ່ນ ຫຼືວ່າເພິ່ນບໍ່ສະແດງໃຫ້ເຮົາເຫັນວ່າເພິ່ນນີ້ຊິສ້າງຄອບຄົວກັບເຮົາເນາະ. ໂດຍ ກໍເລີຍມື້ນີ້ກໍຕ້ອງອອກມາເປີດໃຈອີກເທື່ອໜຶ່ງເນາະ. ໂດຍ ເພື່ອແບບວ່າຊິເຈີຄົນທີ່ແບບວ່າ ຄົນທີ່ຈະສ້າງຄອບຄົວ ຫຼືວ່າຄົນທີ່ວ່າເຫັນເຮົາແລ້ວມັກຮັກແພງເຮົາຈັ່ງຊີ້ເນາະ. ເປີດໂອກາດໃຫ້ຕົວເອງອີກເທື່ອໜຶ່ງວ່າຊັ້ນຊະເນາະ. ແມ່ນ. ເປີດໂອກາດຄັ້ງນີ້ກໍເພື່ອວ່າທຸກຄົນເນາະ ເພິ່ນກໍບໍ່ໄດ້ຈຳກັດວ່າຊິເປັນໜຸ່ມໄທໜຸ່ມລາວຫຍັງກໍແລ້ວແຕ່ ຂໍແຕ່ວ່າໂອ້ລົມ ຫຼືວ່າເວົ້າກັນເຂົ້າໃຈເນາະ ວ່າຊັ້ນຊະເນາະ. ພູດຄຸຍກັນເຂົ້າໃຈກໍສາມາດລົມໄດ້ແລ້ວທຸກຄົນ. ໂດຍ ແລະໃນການເບິ່ງໃຈກໍແລ້ວແຕ່ຈະສຶກສາເບິ່ງໃຈກັນ. ໂດຍ ບາງຄົນເຮັດການກະທຳ ຫຼືວ່າຄຳເວົ້າຄຳຈາເຮັດໃຫ້ທາງເຮົານີ້ເຊື່ອໃຈໝັ້ນໃຈເພິ່ນ ກໍຄືຊິໄວຢູ່ໃນການສ້າງຄອບຄົວເນາະ. ໂດຍ ຈັ່ງໃດກໍແລ້ວແຕ່ທຸກຄົນເນາະ ກະຜູ້ໃດເນາະ ຫຼືວ່າ FC ຊິເປັນໜຸ່ມໄທໜຸ່ມລາວກໍແລ້ວແຕ່ ເຫັນຄລິບນີ້ແລ້ວ ຄິດວ່າທາງສາວຄົນນີ້ມີຄວາມແບບວ່າຄຳເວົ້າຄຳຈາເນາະ ຖືກອົກຖືກໃຈ ຢາກໂອ້ຢາກລົມ ຢາກທຳຄວາມຮູ້ຈັກ ກໍທັກທາຍເຂົ້າມາໄດ້. ມີເຟສມີລາຍໃຫ້ແມ່ນບໍ່? ໂດຍ ລາຍບໍ່ມີ ມີແຕ່ເຟສ. ອໍ ຖ້າວ່າມີຄົນເຂົ້າມາທາງລາຍກໍດຽວຊິໄປຕັ້ງ. ເອົາລະ ຊິເວົ້າຕົງໆເນາະ ລາຍນີ້ສະໝັກມາໄວ້ໄດ້ເລີຍເນາະ. ໂດຍ ເພາະວ່າໃນການເຮົາໄປຖ່າຍຄລິບມານີ້ ສ່ວນຫຼາຍແມ່ນຈະມາແຕ່ທາງລາຍເດີ ສ່ວນຫຼາຍເດີ. ໂດຍ ທາງເຟສນີ້ສ່ວນໜ້ອຍ. ໂດຍ ສະແດງວ່າລົມທຸກມື້ນີ້ກໍລົມທາງເຟສເນາະ. ແມ່ນ. ລອງສະໝັກລາຍມາເບິ່ງ ບາງທີເນື້ອຄູ່ເຮົາຢູ່ທາງລາຍກໍມີ. ແມ່ນ. ເພາະວ່າສ່ວນຫຼາຍໜຸ່ມໄທເພິ່ນເນາະ ເອົາຫຼັກໜຸ່ມໄທຫັ້ນແຫຼະ ເພິ່ນຢາກຫຼິ້ນແຕ່ລາຍສ່ວນຫຼາຍ. ໂດຍ ບາງທີເພິ່ນອາດຈະມັກຮັກເຈົ້າຢູ່ ຢາກລົມກັບເຈົ້າຢູ່ ແຕ່ວ່າເພິ່ນບໍ່ມີລາຍ ເຈົ້າກໍມີໄດ໋. ໂດຍ ສະໝັກລາຍມາເນາະ. ໂດຍ ສະໝັກລາຍກໍມາແຊັດຄຸຍບວກທາງລາຍເບິ່ງທຸກຄົນ. ວັອດແອັບບໍ່ໄດ້ຫຼິ້ນບໍ່? ເອົາບໍ່ເງິນຊື້ນົມນີ້? ໂອ້ ເຟສ ເອົາເຟສໄວ້ກ່ອນຊ່ວງນີ້ເນາະ. ໂດຍ. ໂດຍ ຈັ່ງໃດກໍຕິດຕາມທຸກຄົນເນາະ ມັກຮັກທັກທາຍເຂົ້າມາໄດ້ ຊ່ວງນີ້ທາງເພິ່ນກໍມີເວລາລົມຄຸຍຢູ່ ເພາະວ່າຍັງບໍ່ໄດ້ໄປເຮັດງານທາງໃດເນາະ. ແມ່ນ. ໂດຍ ກໍຊິໄດ້ຂໍຈົບຄລິບ ຊິໄດ້ຂໍໂຕກັບກ່ອນມື້ນີ້ທຸກຄົນເນາະ. ໂດຍ ພໍ້ກັນໃນມື້ໜ້າເດີ ສະບາຍດີ. ສະບາຍດີ. ມີແຕ່ໃບ